ອອກຈາກນີ້ພີ່ນ້ອງເນາະ ເພາະວ່າມັນຕັນ ມັນຕັນແລ້ວມັນຖ້ວມ ມັນຖ້ວມເບິດທາງນັ້ນ ພຸ້ນຮອດໄມ້ພຸ້ນເລີຍພີ່ນ້ອງເນາະ ພຸ້ນຮອດໄມ້ອັນທີ່ເຂົາຕັ້ງຫັ້ນນະພີ່ນ້ອງເນາະ. ມື້ນີ້ພໍດີບົກແລ້ວນ້ອງຊາຍເນາະ. ໂດຍ. ລົງແບບລວດເລັວໂລດນະ. ເບິ່ງຫາ ຈົນອັນນັ້ນເນາະ. ຄັນບໍ່ນີ້ກາເຟນີ້ບໍ່ເຫຼືອ ເຫັນບໍ່? ນີ້ ຖ້ານະ ບໍ່ເຫຼືອແລ້ວກາເຟນີ້ ເລີ່ມ ອັນນີ້ມັນນີ້. ນີ້. ອໍ ກິນເລີຍ. ເປັນຈັ່ງໃດ? ແຊບ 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 ໃສ ເມົາເບຍ ຫິວເຂົ້າ ຫຍັງກໍບໍ່ເຫຼືອເນາະ. ບ່າວຕຽງກັບບ່າວເມກເພິ່ນປູກກາເຟດຽວກັນພີ່ນ້ອງນະ ອັນພັນດຽວກັນ ພັນກາຕວຍນຳພີ່ນ້ອງເນາະ ເຂົາເຈົ້າເອີ້ນ. ໂອ້ຍ ອ້າຍ ອັນນັ້ນ ແຕ່ວ່າທາງນັ້ນໆ ສູງໄປ. ເຮັດຫຍັງຮະ? ໂອ້ຍ ບາດນີ້ເນາະ ເປີດຝາມາເດີພີ່ນ້ອງເດີ ພີ່ ຢູ່ທາງສວນບ່າວຕຽງເນາະພີ່ນ້ອງເນາະ. ໂທ້ ນີ້ທີມງານເຮົາມານີ້ພີ່ນ້ອງເນາະ ມາເອົາອັນຄອນໄມ້ອອກຈາກນີ້ພີ່ນ້ອງເນາະ ເພາະວ່າມັນຕັນ ມັນຕັນແລ້ວມັນຖ້ວມ ມັນຖ້ວມເບິດທາງນັ້ນ ພຸ້ນຮອດໄມ້ພຸ້ນເລີຍພີ່ນ້ອງເນາະ ພຸ້ນຮອດໄມ້ອັນທີ່ເຂົາຕັ້ງຫັ້ນນະພີ່ນ້ອງເນາະ. ມື້ນີ້ພໍດີທາງທີມງານເຮົາມາ ແລ້ວກໍເອົາໄມ້ນັ້ນອອກ ມາສ້າງອອກໄປເບິດພີ່ນ້ອງເນາະ. ພີ່ຢູ່ຮອດນີ້ ທາງຊ່ອງບ່າວເຈັບ ແລ້ວກໍຊ່ອງບ່າວຊາຍເນາະພີ່ນ້ອງເນາະ. ນີ້ ເອົາອອກໄປເບິດແລ້ວພີ່ນ້ອງນະ ຍັງແຕ່ເຫຼືອແຕ່ຄອນໃຫຍ່ນັ້ນແຫຼະພີ່ນ້ອງເນາະ. ພຸ້ນ ມາແຕ່ໃສ? ຈັບເປັດ. ໂອ້ຍ ແລ້ວແລ້ວ ເປັດຈັບປານນີ້ນີ້ ພຸ້ນໄປລົງລຸ່ມພຸ້ນແລ້ວ ລຽບຮ້ອຍແລ້ວຈັກຄົນນີ້. ເມື່ອກີ້ເຫັນຢູ່ວ່າຈັບຊອຍກະໄປແລ້ວເປັດກະ. ໂທ້ ລາວໄປນຳຫາເປັດລາວພີ່ນ້ອງເນາະ. ເມື່ອກີ້ເຫັນເປັດລາວລອຍຢູ່ນີ້ພີ່ນ້ອງເນາະ. ລອຍ ພໍດີວ່າທາງບາດເຈັບວ່າຊອຍ ແຕ່ວ່າລອຍລົງໄປເລີຍພີ່ນ້ອງເນາະ. ລອຍລົງໄປລຸ່ມພຸ້ນພີ່ນ້ອງເອີຍ. ເບິ່ງ ອັນນ້ຳຈົນເລີ່ມບົກແລ້ວພີ່ນ້ອງເນາະ. ພຸ້ນ ຮອດຫົວເລີຍ ເຫັນບໍ່? ໂທ້ ໃຊ່ເລີຍ ພຸ້ນ ສອງບ່າວຫັ້ນໄປຫາພຸ້ນແລ້ວພີ່ນ້ອງເນາະ. ອັນບ່າວເຈັບກັບບ່າວອະນຸ ປີນ້ຳເລີ່ມບົກແລ້ວ ນ້ອງຊາຍເນາະ. ໂດຍ. ລົງແບບລວດເລັວໂລດນະ. ເບິ່ງຫາ ຈົນອັນນັ້ນເນາະ. ຄັນບໍ່ນີ້ກາເຟນີ້ບໍ່ເຫຼືອ ເຫັນບໍ່? ນີ້ ຖ້ານະ ບໍ່ເຫຼືອແລ້ວກາເຟນີ້ ເລີ່ມບໍ່ລອດນ້ອງເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີ FC ທຸກໆຄົນເນາະພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເນາະ. ມາ ບາດນີ້ບ່າວຊາຍ ສະບາຍດີ. ສະບາຍດີເດີ. ພີ່ ນ້ຳເຊາະມານີ້ເນາະ ນ້ຳລົງມານີ້ເດ້ນີ້. ໂອ້ ຫອຍມັນໃສ່ວະ ທຳໄມໃຫຍ່ແທ້ເອີຍ ມາເນາະ. ນີ້ ລາວລະບາຍນ້ຳຕາມນີ້ລົງໄປ. ປ່ຽນຊຸດແລ້ວ. ປ່ຽນແລ້ວບໍ່? ແປງຮ່າງເລີຍເດ້. ແປງຮ່າງ ໜາວບໍ່? ໜາວອີ່ຫຼີທາງນີ້. ຢູ່ທາງພຸ້ນບໍ່ໜາວ ມາທາງນີ້ລຸກນ້ຳມັນອອກ. ເຈີປາກຊ່ອງຄັບ ອາກາດເຢັນບໍ່ເຈົ້າ? ບໍ່ໄດ້ຖືອັນນັ້ນມາໃສ່ເອີຍ ຖືໂດຣນມາ. ເອົ້າ ລັອກເຮີ້ຍ ໂດຣນເນາະ ຍິນລົມພັດຄັກເລີຍ. ບໍ່ໄດ້ເຫັນດົນເດ້ ອັນສວນເພິ່ນ ຕອນນັ້ນເຫັນໄດ໋. ໃສ ລອດຕິເຮີ້ຍ ທາງໃດລະ? ເອົ້າ ທາງໃດລະເຂົາ? ນີ້ບໍ່? ຮະ? ທາງນີ້ບໍ່? ເປີດເລີຍບໍ່? ເປີດແລ້ວ. ໂອ້ ໂອ້ ບໍ່ສົ່ງໄດ້ນະເຮີ້ຍ. ນີ້ ຢຽບໄມ້ນີ້. ແມ່ນບໍ່? ນະ ງ່າຍຂຶ້ນ. ປິ່ນສວນບ່າວຕຽງກ່ອນມື້ນີ້ນີ້. ໂອ້ໂທ້ ໂທ້ ອຶບ ມາ ບາດນີ້ ເປັນຢູ່ບໍ່ ຊົງແບບນີ້ ຊົງກະ ໂອ້ໂທ້ ເອົາເຮັດ ຍາດເດີ ໂອ້ ໝາກໂຕດິນ ໄທເອີ້ນຫຍັງ? ບໍ່ ໄທເອີ້ນຫຍັງ? ໝາກໂຕດິນ ໂຕດິນຄືກັນບໍ່? ອາໂອ້ຍ ມະເຂືອ ປາໂທ້ ກາເຟ 4 ເດືອນແລ້ວເນາະ ແມ່ນບໍ່? 5 ເດືອນແລ້ວບໍ່? ໂອ້ ຕົວນີ້ເນາະ ໂອ້ ອັນນີ້ກະ 5 ເດືອນ ອູ້ ກາເຟບ່າວຕຽງ 5 ເດືອນ ປາ ເອີ ໂອ້ຍ ປີໜຶ່ງໄດ້ເກັບອີ່ຫຼີເດີແນວນີ້ ປີປາຍນີ້ ງາມບໍ່? ງາມລະ ງາມ ຮະ? ໂອ້ຍ ບໍ່ຮອດດອກ ຂ້ອຍບໍ່ທໍ່ລາວດອກ. ທໍ່ລາວບໍ່? ເອີ ຂ້ອຍຢ້ານອັນນັ້ນຊື່ໆ. ສະບາຍດີ ສະບາຍດີ ສະບາຍດີເດີ. ໜາວບໍ່? ມີແນວແກ້ ມີແນວແກ້. ແຊບບໍ່? ບໍ່ໄດ້ກິນເຂົ້າແຕ່ເຊົ້າ. ແມ່ນບໍ່? ບໍ່ໄດ້ກິນເຂົ້າບໍ່? ແລກໂພດໂພດເນາະ. ເອີ ແລ້ວກໍມີຢູ່ຕິບເຂົ້ານີ້ນ້ອຍ. ຈັກໂມງແລ້ວນີ້? 1 ໂມງ 30 1 ໂມງ. ໂອ້ ອັນນັ້ນເນາະ ກາເຟ 5 ເດືອນເນາະ. ໂອ້ ຄັກໆ ເຮີ້ຍ ອີ່ຫຍັງນີ້ ລາວກ້າໃໝ່ບໍ່ນີ້ ໄດ້ຫຍັງ? ໂອ້ ແມ່ແດງ ກາເຟແມ່ແດງ. ແມ່ນບໍ່? ນີ້ລະ ອາດຊິໄປຫຼົກເອົາສ່ຳນີ້ລະ. ໄປຫຼົກເອົາ? ຫຼົກຢູ່ໃສ? ຫຼົກຢູ່ສວນ. ອໍ ຫຼົກສ່ຳນີ້ລະ. ແຖວນີ້ກໍມີ. ຫຼາຍບໍ່? ຫຼາຍແລ້ວເວີຍ. ຂ້ອຍຫຼົກມື້ນັ້ນກໍສ່ຳນີ້ຄືກັນ ຫຼົກມື້ກະແບບນີ້ຄືກັນ. ແຕ່ກ່ອນຄົງໂຕຂ້ອຍປູກຢູ່ສວນຂ້ອຍຫັ້ນກໍແບບນີ້ຄືກັນ ແມ່ຂ້ອຍຫຼົກກະ ເພິ່ນໄປຫຼົກ ຫຼົກແລ້ວມາກະແບບນີ້ຫັ້ນນະ ແລ້ວມາປູກ. ບໍ່ຕາຍດອກເນາະ. ບໍ່ຕາຍ. ແຕ່ກໍຂອງຂ້ອຍຫັ້ນ ແມ່ຂ້ອຍບຳລຸງໂພດ ອັນສີດຢາ. ເດືອນ 6 ເນາະ. ພໍດີ ເດືອນ 5 ເນາະ. ເອີ ເພິ່ນເວົ້າ ປ້າ ສະອອນເດ້. ງາມພີ່ນ້ອງເອີຍ ຂໍໂທຂໍອະໄພເດີ ໃສ່ສົ້ງຂາສັ້ນ. ສະອອນເນາະ. ວິ ສະອອນເດ້ ພຸ້ນນະພຸ້ນ. ເບິ່ງແຕ່ຕົ້ນ ມີແຕ່ຕົ້ນໃຫຍ່ໆ ອັນ ມີແຕ່ຕົ້ນງາມໆໃຫຍ່ໆ ຕົ້ນງາມໆໃຫຍ່ໆເລີຍ. ຄັກພີ່ນ້ອງ ແບບມັນອັນນັ້ນ ອີສັງມັນຈັບດິນຈັບຫຍັງ ມີຮາກມີຫຍັງແລ້ວນະນີ້ ຍອດ. ເອົ້າ ຈັກແມງ. ໃສ່ ປາໂທ້ ງາຈົນອັນນີ້ເລີຍ. ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ແປດເກົ້າລະ ປາໂທ້. ເອົາເດ້ ບາງງາ ບາງງາກໍ 10 ໂອ້ ຫຼາຍເນາະ ພິກແລ້ວນີ້. ປະເທດອັນນັ້ນກິນເລີຍໄດ໋ນີ້. ຮະ? ປະເທດຫວຽດ. ກິນຫຍັງ? ນີ້ແຫຼະ. ອັນນີ້ມັນນີ້. ເອີ ນີ້. ອໍ ກິນເລີຍ. ເປັນຈັ່ງໃດ? ເປັນຈັ່ງໃດ? ຈາງ. ຈະລອງເບິ່ງ. ບໍ່ ອູ້ ແຊບ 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 ອູ້ ອູ້ ຄັກ ຂົມ ຫວານນະ. ວ້າ ຢາງບໍ່ຕິດເຂົ້າບໍ່? ມັນເປັນຢາ. ຂົມອະ ເປັນຢາ ເນາະ. ໂອເຄ ແລ້ວກໍກັນຈະກິນນະ. ເອີ ຂົມອະ ເປັນຢາດີເດ້. ໂອ້ ໄດ້ແລ້ວເນາະ. ໂອ້ ໄດ້ເປັດແຫຼະ ຂອງເປັດ. ຂົມອະ ນີ້ນະ ໄປເຫັນກໍບໍ່ແລ້ວລະ ບໍ່ແລ້ວເຂົາລະ ບໍ່ແລ້ວລະຫັ້ນ. ປາ ກະໂພດແລ້ວກໍໄດ້ກິນຢູ່ບໍ່? ກະໂພດເລີຍ ຍອມເດີ ກັບອັນນີ້ນີ້. ໂອ້ຍ ກະປິເລີຍເນາະ. ໂອ້ ໂພດຫວານນີ້ ກະໂພດ. ເບິ່ງທາງນີ້ພີ່ນ້ອງເອີຍ ອັນ ໂອ້ຍ ແກ່ແລ້ວບໍ່? ແກ່ແລ້ວ ໃສ ເມົາເບຍ ລວກກິນ ຫາຍໄປເບິດ. ຢ່າເຮັດນະ ຄືພໍ່ແມ່ກູບໍ່ເຈັບນະ ຫິວເຂົ້າ ຍັງກໍບໍ່ເຫຼືອເນາະ. ບໍ່ແມ່ນກິນແບບນັ້ນນະ ເລີຍ ນີ້ເຂົາກິນແບບນີ້ ໃສ່ ນີ້ຕົວຢ່າງອັນນີ້ນີ້ ຫັກໄວ້ແບບນີ້ ກິນເລີຍນີ້ ເອົາເລີຍຕິ ອີ່ຫຼີ ເອົາເລີຍຕິ ກິນໄດ້ ໄປ ບໍ່ຕ້ອງຖ້າມັນສຸກ ໄປ ຕົວນີ້ແຮງແຊບ ນີ້ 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 ແຊບເດ້. ນີ້ບ່າວນົງກິນ ນົງກິນອີ່ຫຍັງ ໃຫ້ກິນ ບ່າວນົງ ບ່າວນົງກິນໃຫ້ລາວເບິ່ງ ບ່າວນົງ ຂົມນະ ບ່າວນົງ ລອງ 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 ບັນຫາ ບໍ່ວະ ບໍ່ກ້າ ບໍ່ເຄີຍ ລາວຍັງກິນ ມັນຂົມ ບັນຫາ ຂົມ ຫວານ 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 ມັນຫວານ ເຊື່ອຕົວກັນນະ ອ້າວ ຂ້ອຍກິນນີ້ ກິນນີ້ນີ້ ອ້າວ ເອົາກິນເນາະ ເອີ ຫວານ ກິນສົ້ມແຊບ ລອງເບິ່ງດູ ຢ່າຕົວະກັນເດ້ ເອີນະ ສາຍບຸນເດ້ນີ້ ຂ້ອຍຊິ ເຈົ້າຊິ ສາຍບຸນເດ້ ເອີ ເຮົາກໍຈຳອ້າຍນົງກ່ອນ ອ້າຍນົງບໍ່ເຄີຍຕົວະ ເອົາ ເອົາ ແນວໃດຂົມຫຼືຫວານ ກະບໍ່ໄດ້ກິນເນາະ ກໍເບິ່ງຕິລາວຫຍ້ຳຫັ້ນ ບໍ່ ກໍພໍດີ ແຕ່ວ່າສົ້ມຫຼືຫວານ ເຮົາຖາມເດີ ຫວານຫຼືຂົມ ກໍຂົມບໍ່ແຮງ ພໍດີ ບໍ່ກິນ ກິນຂົມບໍ່ແຮງ ກໍຮູ້ແລ້ວ ພໍດີແຊບ ພໍດີແຊບ ເບິ່ງຍັງທັນລອງ ຂ້ອຍກິນ ມັນກິນນີ້ຄັກຢູ່ ໄປມາ ຕົວດິນພຸ້ນແຫຼະ ເປັນແລ້ວບໍ່? ເຫັນບໍ່ກາເຟນີ້ ງາມແທ້ນີ້ ມັນບໍ່ທົ່ວ ນີ້ງາມ ເຮີ້ຍ ຢ່າເດ້ ດຽວອັນນັ້ນ ທຸລຽນ ທຸລຽນອັນພູເຂົາໄຟນີ້ນີ້ ເຈີກັບທາງ ນີ້ແຫຼະຄວາມງາມກາເຟ ແຕ່ວ່າບ່ອນຫັ້ນນີ້ ໃສ ໂອ້ ເອີ ນັ້ນລາວບໍ່ເອົາອັນນັ້ນມາຫຸບແປະເນາະ ໃສ່ຖົງ ອໍ ໄມ້ກ່ອນ ອັນຢ່າງຄາເຕມັນ ເອົາໄມ້ສຽນໆເນາະ ລອງຈິ້ມເບິ່ງເຮີ້ຍ ຕົວໃຫຍ່ ໝາກຖົ່ວລິນນີ້ ລອງ ໄດ້ບໍ່? ໄດ້ກິນອີກບໍ່? ໂອ້ ຂ້ອຍບໍ່ທັນ ບໍ່ວ່າ ກະດ້າງ ອະທູ ຄົນດຸ ແຕ່ຂອງຂ້ອຍບໍ່ທັນໃຫຍ່ ຕົວນີ້ແກ່ເນາະ ມັນບໍ່ໄດ້ລະງົກແກ່ ຕົວນີ້ນະ ເອີ ອັນນັ້ນແຫຼະແກ່ ຂອງຂ້ອຍບໍ່ທັນ ບໍ່ທັນນະ ຫຶ? ບໍ່ທັນ ບໍ່ທັນແກ່ ບໍ່ທັນໃຫຍ່ ເຂົາເບິ່ງຈາກໃດມັນວະ ຈາກໃບມັນບໍ່? ໃສ່ ມັນ ເບິ່ງນີ້ແຫຼະ ລູກເບິ່ງເອົາແຫຼະ ໃບມັນແດ່ ທີ່ນັ້ນນີ້ ພໍໄດ້ກິນ ແຕ່ມັນຍັງນະ ຍັງໝົດ ທາງນີ້ກັບທາງເທິງຫັ້ນ ໂຕໃດແກ່ກວ່າເຂົາ? ໂອ້ ຂ້ອຍ ຂົມຕິດຄໍເລີຍ ຂ້ອຍຍັງຂົມນີ້ ມີຄວາມເລີຍ ຂ້ອຍຈະຫາຕົ້ນແນວແກ່ ຄົນຫວຽດເຂົາກິນໄດ້ເນາະ ໂອ້ຍ ຄົນຫວຽດຊິວ່າມັກ ໝາກລະ ໝາກອີ່ຫຍັງ ກໍຍັງກິນ ໝາກລະ ໝາກລະບໍ່ເອີ້ນ ໝາກລະເນາະ ໝາກລະ ເອີ ໝາກມະລະ ມັນຍັງຂົມ ວ່າຫຍັງກໍຍອມແຫຼະ ກໍມັກນະ ໂອ້ ຕາຍແລ້ວນີ້ ຂົມແຮງ ນີ້ກິນຫາອັນນັ້ນຕິ ໝາກເຂືອກັບໝາກຖົ່ວດິນນັ້ນ ກ່ອນງັກໜ້ອຍໜຶ່ງຊື່ໆ. ມາ ຖ່າຍມາເບິ່ງນີ້ໃສ່. ໂອ້ ນີ້ ມາເບິ່ງກາເຟ ເລີ່ມແຕກຍອດຫຼາຍຂຶ້ນມາແລ້ວພີ່ນ້ອງເນາະ. ນີ້ແຂງແຮງແລ້ວສ່ຳນີ້ນີ້ ມີຮາກມີຫຍັງ ເລີ່ມໃຫຍ່ ບາງຕົ້ນກໍພີ້ ບາງຕົ້ນຕົວໃຫຍ່. ມາເບິ່ງເອົາເດີນ້ອງເນາະ. ຜູ້ໃດທີ່ວ່າມີສວນທາງປາກຊ່ອງເນາະພີ່ນ້ອງເນາະ ຫຼືວ່າຜູ້ໃດຢາກເຮັດສວນທາງປາກຊ່ອງ ກໍມາຊື້ດິນແຖວນີ້ໄດ້ພີ່ນ້ອງ. ມີຂາຍຢູ່ດິນຫັ້ນ ຍາດ ແບບບໍ່ແມ່ນຍາດພີ່ນ້ອງລະ ອັນເອີ້ນວ່າຄົນຮູ້ຈັກຫັ້ນນະ ຂາຍດິນຢູ່ແຖວນີ້ພີ່ນ້ອງເນາະ. ຜູ້ໃດຢາກໄດ້ມາຊື້ປູກກາເຟບໍ່ ຫຼືສູ່ເຮັດຮົ້ວເຮັດສວນກໍໄດ້ພີ່ນ້ອງເນາະ. ຫຼັກໆທາງປາກຊ່ອງເຮົານີ້ແມ່ນວ່າເຮັດສວນກາເຟພີ່ນ້ອງເນາະ. ແລ້ວກໍອັນໂຕສວນເສີມກໍແມ່ນວ່າສວນໝາກສະເວີ ແລ້ວກໍສວນໝາກຂີ້ກາ ເຂົາເຈົ້າປູກ ປະມານນັ້ນພີ່ນ້ອງເນາະ. ນີ້ຄືບ່າວຕຽງເພິ່ນມານີ້ນີ້ ເພິ່ນມາຊື້ແລ້ວກໍມາປູກກາເຟກໍດີຢ່າງໜຶ່ງ. ເພິ່ນມາແຕ່ທາງພາກກາງ ແລ້ວກໍມາແວ່ຢູ່ນີ້ ເພິ່ນມີສວນເປັນຂອງຕົນເອງຢູ່ນີ້. ຖ້າອີກປີປາຍຈາກນີ້ໄປນີ້ ເພິ່ນກໍໄດ້ເກັບແລ້ວ. ກໍຄືຂອງບ່າວເມກກໍທັນ 2 ປີແລ້ວພີ່ນ້ອງເນາະ. ກໍປີນີ້ໜ້າຈະເກັບຫຼາຍແລ້ວ ປີນີ້ຂອງບ່າວເມກ. ດົກເດ້ ດົກຂະໜາດ. ໄປເບິ່ງ ກໍເປັນກາເຟ ບ່າວຕຽງກັບບ່າວເມກເພິ່ນປູກກາເຟດຽວກັນພີ່ນ້ອງນະ ອັນພັນດຽວກັນ ພັນກາຕວຍນຳພີ່ນ້ອງເນາະ ເຂົາເຈົ້າເອີ້ນນີ້. ແຕ່ວ່າທາງລາວເຮົານີ້ກໍບາງຜູ້ບາງຄົນກໍບໍ່ທັນໄດ້ຮູ້ວ່າກາເຟລາວນີ້ມີຈັກຊະນິດ ກໍຫຼາຍນຳພີ່ນ້ອງເນາະ ຫຼາຍຊະນິດຢູ່ກາເຟລາວເຮົານີ້ ຕາມທີ່ບ່າວໂກຮູ້ມານຳພີ່ນ້ອງເນາະ. ແຕ່ກ່ອນບ່າວໂກກໍເຄີຍຢູ່ອັນໝ່ອງທີ່ເຂົາເຈົ້າຜະລິດກາແຟຂົ້ວສົ່ງຕ່າງປະເທດເນາະພີ່ນ້ອງເນາະ ແລະເຄີຍໄປອອກເປັນບູດນຳເຂົາເຈົ້າຢູ່ນຳປາກຊ່ອງ ຊ່ວງປີ 2022 23 ປະມານນັ້ນເນາະພີ່ນ້ອງເນາະ. ໄປແຂ່ງຂັນນະ ໄປດິບກາເຟ. ທາງໄທເພິ່ນກໍລົງມາແຕ່ພາກໄທມານີ້ນີ້ ແຕ່ວ່າຝັ່ງໄທເຮົາກໍບໍ່ຮູ້ຄືກັນເດ້ພີ່ນ້ອງເດ້ ວ່າຢູ່ພາກໃດທີ່ວ່າເພິ່ນປູກກາເຟໄດ້ດີຫັ້ນນະ ເຮົາກໍບໍ່ຮູ້ຄືກັນ ຫຼືວ່າຊິເປັນພາກກາງ ພາກໃຕ້ ພາກເໜືອບໍ່ ອັນນັ້ນກໍຍັງບໍ່ຮູ້ນຳພີ່ນ້ອງນະ. ແຕ່ວ່າຮູ້ຄົນໄທມາ ອັນ ມາອີ່ຫຍັງ ມາສອນອັນວິທີດິບກາເຟ ແລ້ວກໍແຂ່ງຂັນໄດ້ງ່າຍໆ ພີ່ນ້ອງເນາະ. ໂອ້ໂທ້ ຄັນອັນອ້າຍແດງລາວຫຼົກໝາກຖົ່ວດິນລາວແລ້ວ ອູ້ ເບິ່ງງາມພີ່ນ້ອງເນາະ ເປັນຕາແຖວເລີຍນີ້. ຖ້າອີກປີໜຶ່ງ ຖ້ານີ້ 5 ເດືອນ ຍັງອີກ 6-7 ເດືອນນີ້ ໂອ້ ເບິ່ງງາມພີ່ນ້ອງເນາະ. ແຕ່ວ່າເນາະ ແຕ່ວ່າບາງບ່ອນເດີພີ່ນ້ອງເດີ ຖ້າບໍ່ປູກກົກທອງຫັ້ນ ກາເຟມັນຊິບໍ່ອັນນີ້ ບໍ່ໝາກ. ກໍຍ້ອນສວນບ່າວໂກຍັງຊິໄດ້ປູກກົກທອງຢູ່ນີ້ຫັ້ນນະ. ຖ້າບໍ່ປູກກົກທອງບໍ່ໝາກ ເອື້ອຍເວົ້າເລີຍ ເພາະວ່າເອື້ອຍເຮັດກ່ອນເດ້ ຢູ່ສວນເທິງ. ບໍ່ເຈັບ ຢາກໄດ້ບໍ່ສວນ? ບໍ່ຢາກໄດ້ບໍ່? ໄດ້ເງິນ. ເຮັດຫຍັງເງິນ? ເຮັດຫຍັງເງິນ? ເຮັດຫຍັງ? ໂອ້ຍ ຄືບໍ່ເຮັດສວນ ຊື້ສວນ? ໄປເບິ່ງແຕງໄປ. ນີ້ ມີບໍ່? ມີບໍ່ໝາກແຕງ? ບໍ່ມີ. ຕົງມຸມ ສ່ວນໄອ້ຕຽງບໍ່ເຈັບບໍ່ຮູ້ວ່າມີໝາກແຕງ. ແຕ່ກ່ອນເຫັນຢູ່ຫັ້ນ ແຕ່ວ່າໝາກແຕງບໍ່ມີແລ້ວ. ງາມເດ້. ງາມ ກະຍ້ອນບ່າວໂກເຫັນຍັງງາມແລ້ວເນາະ ເນາະ ງາມ. ສ່ວນເຈົ້າໄດ້ໄປສ່ຳນີ້? ໂອ້ ບໍ່ໄດ້ເດີ ສ່ວນຂ້ອຍບໍ່ທັນໄດ້ອັນນີ້ຊ້ຳ. ມັນຫຍັງເຮີ້ຍ? ເອົ້າ ບໍ່ໄດ້ ຮຽບຮ້ອຍ ບາດນີ້ ຕົ້ນນີ້ ເອົາໃໝ່. ເສຍດາຍບໍ່ໄດ້ເອົາໂດຣນມາ ເອົາໂດຣນມາບິນປຸ້ຍໄປລອຍ ແກບນ້ອງໄປລອຍເທິງໆ. ອັນນີ້ຄືຊິແມ່ນນ້ຳໄຫຼແລ້ວເນາະນີ້ ແຖວນີ້ເນາະ. ເບິ່ງຮອຍ ຮ່ອງຮອຍນີ້ເນາະ ຕາມນີ້ນີ້ ຊິແມ່ນນ້ຳໄຫຼແລ້ວນີ້. ມັນເປັນຫຍັງເຮີ້ຍ? ໂອ້ ມັນຫັກ. ເຮັດແບບນີ້ບໍ່ລົ້ມເລີຍ ໄປຂັດເບິດເລີຍ. ບໍ່ລົ້ມແລ້ວ. ບໍ່ຈັກຊິລົ້ມນະ. ຊ້າຍຂວາ ໂອ້ຍ ແມ່ນຖາກເວີຍ. ອັນ ຮະ ມີແລ້ວເວີຍ. ຈັກໜ້ອຍນີ້ ຖ້າວ່າສວນບ່າວຕຽງໃຫຍ່ຢູ່ນີ້ ຖາກນີ້ບໍ່ໃຫ້ເວົ້າ ຖ້າສີດຢາໄປນີ້ ຈະເຊົາເອງ ອາກນັ້ນນະ. ໂອ້ໂທ້ ແມ່ນບໍ່? ຢາກຢາເບິດ. ໂອ້ ນີ້ ບ່ອນໃດມີ ໂກໂທດິນ ບໍ່ໄດ້ສີດ. ອໍ ປາໂທ້ ແປ້ນມັນແປ້ນ. ມັນຄືຢູ່ຫັ້ນມີເດ້ ມັນມີ ແມ່ນບໍ່? ໂອ້ ໜໍ່ໄມ້. ນີ້ນ້ຳຖ້ວມຕົ້ນ ປາຢູ່ບໍ່? ນີ້ລະກົກລະ ນີ້ລະນີ້ ໄມ້ຊຳໄຄນີ້ ໄມ້ອັນນີ້ ປາໂທ້ ນີ້ແຫຼະ ຫ້ວຍອັນນີ້ແຫຼະ. ອຸ້ຍ ຫາຍ ໄມ້ ຍາວນະ ເນາະ ຫຼາຍ. ມັນຍາມນັ້ນ ບ່າວໂກກັບບ່າວນົງມານີ້ ເກັບອັນນັ້ນ ເກັບຍອດສັງລະ ຍອດຜັກກູດຫັ້ນ ເກັບຍອດຜັກກູດ. ໃສ ໂອ້ ຫັ້ນບໍ່? ອັນນີ້ ໃສ ຫາຍເລີຍ ຕອນຢູ່ເທິງນີ້ ເກັບດີ ເຫັນໝູຢາງ ເຫັນບໍ່? ໃສ ຂ້ອຍຊຸ່ມນະ ໃນກ້ອງຂ້ອຍຊຸ່ມນະ. ໂອ້ ເດ້ ຕົວນ້ອຍຕົວເທິງຫັ້ນ. ບໍ່ແມ່ນນະ. ເກັບກໍເກັບຊະ ເກີດດີຂະໜາດເນາະ ອັນນີ້ນີ້ເນາະ ຍອດ ເກາະແບບນີ້ແຫຼະ ປູກ ຮະ ທາງບ້ານເຮົາຄືກັນ ຕົວຢ່າງວ່າເຈົ້າຢາກປູກ ຕົວຢ່າງເຈົ້າຈູດເບິດ ເຈົ້າຈູດ ແລ້ວກໍປູກແຖວແຄມມັນນີ້ ມັນຈະໄປ ປູກແຄມເບິດ ໄປປູກຕາມເນາະ ປູກໃກ້ຕໍໄມ້ຫັ້ນ ນີ້ຄືຈັ່ງຊັ້ນ ປູກໃກ້ຕໍໄມ້ ຕົວຢ່າງວ່າຕໍໄມ້ມັນໄໝ້ເບິດ ແລ້ວຈະໄປປູກ ໂອ້ ໂຫ ມັນງາມ. ແນວມັນແລ່ນຕົວນັ້ນ. ໂອ້ ໂອ້ ລາວປູກອັນນັ້ນບໍ່? ກົກກະທິງບໍ່? ໃບກະທິງບໍ່? ອັນໃດຫັ້ນ? ຫວານໄປຫັ້ນ ເຈັບກິນໄໝ? ໄປ ອັນໃດ? ໃບຕົວນັ້ນ ໃບກະທິງຫັ້ນ. ບໍ່ຮູ້ນະ ໃບກະທິງ ຫັ້ນເດ ຕົວເຂົາຕັດເອົາມາຫາຫັ້ນ ຕົວກົກຍາວໆຫັ້ນ. ນີ້ ກົກກາເຟຂ້ອຍອັນໃດວະ ສ່ຳນີ້ ນີ້ ສ່ຳນີ້ນີ້ ຂຶ້ນໜ້ອຍແທ້ ໜ້ອຍ ບາງບ່ອນກໍໃຫຍ່ ນີ້ ນີ້ ກົກກາເຟບໍ່ ກົກສ່ຳນີ້ແຫຼະພີ່ນ້ອງ ນີ້ ອັນນັ້ນແຫຼະ. ຫັກມັນທຳໄມ? ກໍຢາກໃຫ້ເຂົ້າສວນນີ້ແຫຼະ ຫັກຕະຫຼອດເດ້ນີ້. ຮະ? ຫັກອອກກັນແລ້ວ. ເອົາ ມັນດີເດ້ຕົວນີ້ນີ້ ມັນແຮງດີ. ນີ້ຂ້ອຍຕັດ ກົກອັນນີ້ບໍ່ມີພິດມີໄພ ເປັນຢາໄດ໋ນີ້ ກົກອັນນີ້ ນີ້ແຫຼະກົກອັນນີ້ແຫຼະ. ກິນໄດ້ບໍ່? ໄດ້. ແລ້ວມັນຮົ່ມເຂົ້າສວນນະ ມັນບໍ່ງາມເທື່ອນີ້. ແຕ່ວ່າຖ້າເບິ່ງທາງນີ້ ທາງສວນບ່າວຕຽງນີ້ ກະຖິນບໍ່ນີ້? ຮະ? ບໍ່. ດຶງອອກ. ໃບອັນນີ້ເປັນໃບກະທິງເນາະ ຂົມ ແຕ່ເປັນຢາດີກະເພາະ ຢາຫຍັງນີ້ແຫຼະ ພວກນີ້ນີ້ ຂົມຂະໜາດເລີຍລະ. ເອົາໄປຕົ້ມກິນໂລດ. ເອົາໄປຕົ້ມ. ວ້າຍ ແຕ່ວ່າອັນນີ້ທາງນີ້ບໍ່ເຫັນອັນນັ້ນເນາະ ກາເຟກາຕ້ວຍນີ້ບໍ່ໄດ້ເຮັດອັນກົກທອງ ພີ່ນ້ອງເນາະ ບໍ່ຈຳເປັນປູກກົກທອງ ມັນກະມາກຢູ່ແລ້ວ ເພາະບາງບ່ອນນີ້ ຄັນວ່າບໍ່ໄດ້ປູກກົກທອງນີ້ ໂອ້ຍ ບໍ່ເກີດເດ້ ອັນນັ້ນກາເຟບໍ່ມາກ. ເປັນໄດ້ກິນຍອດຕາມເບິ່ງ. ຈັກດິ. ແຕ່ວ່າເຂົາກໍຫຼອກກົກມັນແຫຼະ ເຂົາຈະຕັດນີ້ ໃຫ້ມັນຕາຍ ເຫັນບໍ່? ໜໍ່ໄມ້ ເອີ ຈັ່ງນັ້ນມັນກໍຕາຍແລ້ວ ບໍ່ເຫຼືອດອກຫັ້ນ. ເຂົາຫຼອກໄວ້ເນາະ ເຂົາຫຼອກມັນນະ. ຍອດອັນໄມ້ອັນນີ້ ງາມຂະໜາດ ເບິ່ງຊິເປັນແຖວເລີຍ. ອັນນີ້ຫຍັງ ພີ່ ແຂງແນ່ນີ້ ສະອອນ ເຮັດເບິ່ງຫັ້ນ. ຈີເລົາ ຖົມ ບໍ່ຕ້ອງອອກມາ ຈີເລົານະ. ໃນກ້ອງກໍບໍ່ງາມເດ້. ຮະ? ເບິ່ງຕົວຈິງນີ້ງາມ. ອໍ ງາມເບິດນະ ຕົວນີ້ງາມເບິດ ແຕ່ວ່າເຮັດຕົວງາມກວ່າ ເຮົາຄິດວ່າຕົວນີ້ບໍ່ງາມ. ເອີ ມັນຂ້ອຍມັນບໍ່ຮອດດອກ ສູງສຸດ ຕົວງາມສຸດເລີຍນີ້ ສຳລັບ ສ່ຳນີ້ ເອີ ຂອງຂ້ອຍຫັ້ນ ຢູ່ພຸ້ນ. ໃສ່ປຸ໋ຍ. ຮະ? ແມ່ນ ຂອງຂ້ອຍບໍ່ທັນໄດ້ໃສ່ປຸ໋ຍ. ເອີ ນີ້ກໍ ຖ້າໃສ່ກໍໃສ່ບໍ່ພຽງພໍ. ຂ້ອຍບໍ່ທັນໄດ້ໃສ່ເລີຍ. ບໍ່ໄດ້ໃສ່ພໍກົກເລີຍ. ກະໃສ່ຈັກປຸ໋ຍຫຍັງນະແມ່ ຂ້ອຍໃສ່ຫັ້ນ ຫຼັງຈາກຂ້ອຍຕັດຫຍ້າຫັ້ນ. ແຕ່ນີ້ອັນຍັງສີດຢາຢູ່ມື້ນະຫັ້ນ. ເປັນແຖວພີ່ນ້ອງເນາະ ຜູ້ ກາເຟບ່າວຕຽງ ເປັນແຖວເລີຍ. ງາມອັນເຕີນຄືຈັ່ງຊີ້ເນາະພີ່ນ້ອງເນາະ. ຜູ້ໃດວ່າງາມກະຄອມເມັນມາແດ່ເດີພີ່ນ້ອງເດີ. ແຕ່ເສຍດາຍມື້ນີ້ທາງບ່າວໂກບໍ່ໄດ້ເອົາໂດຣນມາ. ຄັນເອົາໂດຣນມາກໍຊິເອົາໂດຣນມາບິນເບິ່ງບັນຍາກາດມຸມສູງ ຂຽວອຸ່ມຊຸມລຳເນາະ ເນາະ. ເປັນຫຍັງ? ໄປກັບມາ ວ່າລົມພັດ ຈົນ ເອີ ຈົນອັນນີ້ເບິດເນາະ. ໂອ້ຍ ມັນລົມຊັ້ນວະ ມັນລົມເຖາະ ລົມຊະມາແຮງແທ້ ພຸ້ນນະ ຈົນຊິປິວພຸ້ນ. ໂອ້ ເປັນແຖວເລີຍພຸ້ນ. ປາໂທ້ ງາມຂະໜາດ. ຄັກບໍ່? ຍັງໄດ້ບໍ່ກາເຟນີ້? ງາມບໍ່? ພຸ້ນ ໄອ້ອັນນັ້ນເຮັດຫຍັງນີ້? ນັ້ນໆໆ ສູງໄປ. ເອີ ເອີ ເຮັດຫຍັງຮະ? ເຮັດຫຍັງຮະ? ໂອ້ຍ ເສຍຍາວ. ບ່າວນົງ ພີ່ນ້ອງເອີຍ ກໍມາສູ່ເຫັນມານີ້ ງາມອະ. ໂອ້ ຕົວນີ້ເພິ່ນເສີມມື້ນີ້ ອັນນີ້ນີ້. ໂອ້ຍ ຄັນຄົນສວນຂ້ອຍເດ້ ສ່ຳນີ້ນີ້ ຄັກຢູ່ດອກ ຄັນສວນຂ້ອຍສ່ຳນີ້. ເຮີ້ຍ ຄັນລອດສ່ຳນີ້ກໍເຫຼືອແລ້ວໄປ. ເຫຼືອໆແຫຼະ ສ່ຳນີ້ນີ້. ເຕຍເປັນຫຍັງ ອ້າຍເຕຍ ເຕຍໃສ່ປຸ໋ຍ. ຮະ? ໃສ່ປຸ໋ຍຕະຫຼອດ. ເອີ ລາວໃສ່ປຸ໋ຍ ລາວເອົາອັນ ຫຍ້າໄດ້ ຫຍ້າໄດ້. ໂອ້ ໃສ່ໄມ້ໄດ້ເນາະ ບັດນີ້ເນາະ. ຮະ? ໄດ້ ໄດ້ເນາະ. ຕອນນັ້ນຄືບໍ່ໄດ້? ຂ້ອຍມາຊື້ອັນນີ້ ຫົວກົນມັນໃໝ່. ຕອນນັ້ນຂອງຂ້ອຍຫົວກົນມັນບໍ່ໄດ້ ເລີຍ ວ່າຊິໃຫ້ຂ້ອຍກັບມື້ນີ້. ເອີຍ ວ່າຊິຂາຍໃຫ້ນະ ວ່າຊິຂາຍໃຫ້ ແຕ່ວ່າຊິອັນນັ້ນ ເຮົາກໍບໍ່ມີເງິນຊ່ວງນັ້ນ. ສູງສຸດແລ້ວຂອງຂ້ອຍງາມສ່ຳນີ້. ມັນງາມສູງສຸດສ່ຳນີ້. ຮະ? ໄອ້ປູກອີສັງໝາກອັນນີ້ ແຕ່ເຂົາຊື້ບໍ່ອ້າຍນົກ? ຊື້ບໍ່? ກ້າເດ້ ກ້າເບ້ຍເດ້ ກ້າປູກກົນກົກມັນປາປາ. ເອີ ຊິລອງເບິ່ງ ຊູມເບິ່ງ. ໝາກອີສັງ? ວ່າໄອ້ໜຸ່ມ ໝາກອີຫຍັງ? ໂອ້ ໂອ້ ໄວແລ້ວເນາະ ໃສ່ສວນ. ຮະ? ໂອ້ ເອີ ເຂົາຕ້ອງການຫຼາຍເດ້ ເຂົາກິນບໍ່? ເຂົາຊື້ບໍ່? ໃສ? ນີ້ແຫຼະ ເບ້ຍມັນ ເບ້ຍມັນເດ້ ເອົາໄປປູກ ສະພາບບ້ານ ເຮັດຫຍັງ? ໂອ້ ບ້ານວ່າ ກົກຈຳປາປາກາປາ. ອໍ ໄປເພາະພັນເດ້ນີ້. ເອີ ໂອ້ ເປັນໝາກເນາະ. ກາເບ້ຍ. ໂອ້ ເປັນໝາກມັນຢູ່ໃນນະ ຢູ່ສວນກໍມີຕົວນີ້ ແມ່ນລະ ໄມ້ມັນເຂົານີ້ ໄມ້ມັນ. ເອີ ເຮັດ ເຮັດນັ້ນເຮັດນີ້ ເອີ ເຮັດນັ້ນເຮັດນີ້ ອັນນີ້ນີ້ ເອີ ໄມ້ອັນນີ້ເນາະ ເອົາໄປກະເນາະ. ງາມແລ້ວ ກົກກາເຟບໍ່ງາມ ບໍ່ງາມດອກ. ຄັນມີກົກຕົວນີ້ບໍ່ງາມ. ມັນຈະຫຼົ່ນໃສ່ ຫຼົ່ນໃສ່ ໝຸ່ນໝົດເລີຍ. ເອົາໄປກະ ມັນລົມແຮງແທ້ວະ. ລົມ ລົມເປັນລົມ. ປະໂທ້ ໄປ ກັບບາດນີ້ ເບິ່ງຊິຊຸມອັນນີ້ກ່ອນ ຊຸມໝາກເຂືອກ່ອນ 30 ໂອ້ ອັນໝາກເຂືອຢູ່ນີ້ເນາະ ພີ່ນ້ອງເນາະ ປະມານນີ້. ເອີ ອ່ະ ທາງບ່າວໂກເອງກໍຊິໄດ້ຈົບຄລິບເນາະ ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມເດີ ພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະ ພີ່ນ້ອງເນາະ. ທ້າຍນີ້ບ່າວໂກຊິຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງເນາະ. ກໍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີ ພີ່ນ້ອງເດີ.